ນ້ອງແດນ ພີ່ນ້ອງເອີຍ ທາງນີ້ ສະບາຍດີລຸງນະ. ສະບາຍດີ. ອັນນີ້ບໍ່ຜູ້ເປັນຜົວເຈົ້ານະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມາພີ້ລູກ ພີ້ລູກ ມາພີ້ ນ້ອງມານັ່ງຮຽງກັນເບິ່ງຢູ່. ເອີຍ ນ້ອຍເບິດສອງຄົນເລີຍ ພີ່ນ້ອງເອີຍເນາະ. ເອົ້າ ຮູ້ຈັກລະບໍ່ ວ່າຮູ້ຈັກກັນຢູ່ບໍ່? ເຄີຍເຫັນບໍ່? ບໍ່ເຄີຍ. ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍ ເນາະ. ໂອ້ ອາຍຸເຈົ້າຈັກປີແລ້ວນ້ອງລະ? 17. 17 ປີ. ໂອ້ ກະທຳມະດາເນາະ 17 ປີເນາະ. ໂອ້ ໂດຍ 17 ປີ ພີ່ນ້ອງເອີຍ. ນ້ອງແດນເທົ່າໃດເກາະ? ບໍ່ຮູ້. ໄດ້ຍິນແມ່ເຈົ້າບອກວ່າ 13 ເນາະ ແມ່ນບໍ່? ປະມານນັ້ນເນາະ. ເບິ່ງຫັ້ນ ເບິ່ງເນາະ. ໂອ້ໂຕ ໄສເນາະ ພໍໄດ້ແດງຢູ່ເດ້ເນາະ ພໍໄດ້ເອາະສູ່ລູກກິນມື້ແລງ. ຍັງບໍ່ໄດ້ໃຊ້ຢູ່. ແມ່ນ. ຕັ້ງແຕ່ເຮັດນີ້ຍັງບໍ່ໄດ້ເຂົ້າຈັກເທື່ອບໍ່? ແມ່ນ. ຕາຍຄັກບາດນີ້ພີ່ນ້ອງ ໜູແລ່ນເຂົ້າໄປຫ້ອງມັນເບິດແລ້ວອັນນັ້ນເນາະ. ໂອ້ຍ ນ້ຳບໍ່ມີ. ໂອ້ຍ ພໍມີແຕ່ໄວ້ອັນເຂົ້າຂອງໄວ້ຊື່ໆ. ນີ້ແຫຼະເພິ່ນວ່າພີ່ນ້ອງເນາະ ບໍ່ມີອີ່ຫຍັງໃນໂລກນີ້ຊິຢັ້ງຢືນໝັ້ນຄົງກວ່າຫຼົງແກ່ນພີ່ນ້ອງເອີຍ. ສັກມື້ສັກວັນເນາະ ກະສຸດຕາຍຫ້ວຍສ້ວຍລົງວ່າຊັ້ນຊະພີ່ນ້ອງເອີຍເນາະ. ປຽບກັບຕົ້ນໝາກຫຸ່ງຕົ້ນນີ້ເນາະພີ່ນ້ອງເນາະ 2-3 ປີທີ່ເຮົາເຫັນກັນມາເນາະ ມາບັດທີນີ້ພີ່ນ້ອງ ປາຍສ້ວຍກຸລຸດສຸດກຸ້ມລຸ່ມ ໂອ້ຍ ພີ່ນ້ອງເອີຍເນາະ ເຫຼືອແຕ່ລູກສອງສາມໜ່ວຍເນາະ ໃບກະຮຸດກະຫ້ຽນລົງລຽບຮ້ອຍແລ້ວວ່າຊັ້ນພີ່ນ້ອງເອີຍ ເຫຼືອຢູ່ຕົ້ນດຽວຄໍລໍບາດທີນີ້ເນາະ. ໂອ້ ເນາະ ຫຼັງຈາກທີ່ບໍ່ໄດ້ມາຢ້ຽມມາຢາມນ້ອງເພິ່ນໄປເປັນເວລາດົນນານ ກັບຄອບຄົວຂອງນ້ອງຫົວຫຍອງພີ່ນ້ອງເອີຍເນາະ ກັບແມ່ເນາະ ເຮືອນຊານຫຼັງນີ້ກະເປັນເຈົ້າພາບຜູ້ໜຶ່ງຜູ້ດຽວພີ່ນ້ອງເອີຍເນາະ ແມ່ວັນ ສຸຍເພັດເນາະ ຫ້ອງນ້ຳຫ້ອງໃນກະມີທາງແມ່ເພິ່ນ ແລ້ວກະມີອ້າຍໃຈດີທາງຝັ່ງໄທນຳສົມທົບກັນເນາະ ພີ່ນ້ອງເນາະ. ຕົ້ນໝາກຫຸ່ງໝາກຮວຍກະລ່າລົງຕາມການເວລາ ກະທຳມະດາພີ່ນ້ອງເອີຍເນາະ ນ້ຳໃນນ້ອງເພິ່ນບໍ່ມີ ໃຊ້ນ້ຳແຫ່ງດຽວໃນໝູ່ບ້ານ ປັນກັນໃຊ້ປັນກັນກິນວ່າຊັ້ນພີ່ນ້ອງເອີຍເນາະ ມັນກະເລີຍເຮັດໃຫ້ຫົດຜັກຫົດຫຍ້າລຳບາກ ຕົ້ນໝາກຫຸ່ງໝາກຮວຍກະຕາຍໄປຕາມການເວລາພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນຄືເກົ່າມື້ນີ້ພີ່ນ້ອງເນາະ. ພໍ້ກັນມື້ນີ້ທາງບ່າວຈັນພາພີ່ພານ້ອງເຂົ້າມາຢ້ຽມຢາມທາງຄອບຄົວຂອງແມ່ນ້ອງຫົວຫຍອງເພິ່ນເນາະ ກະຢາກມາສອບຖາມເລື່ອງນ້ອງລູກສາວເພິ່ນນັ້ນແຫຼະພີ່ນ້ອງເອີຍເນາະ ຖືວ່າມີຄອບຄົວມີຜົວແລ້ວວ່າຊັ້ນພີ່ນ້ອງເອີຍ ອາຍຸ 12 13 ປີເນາະ. ເອົາ ດຽວມາເບິ່ງມາຊົມນຳກັນພີ່ນ້ອງເອີຍ ເຂົ້າໄປທັກໄປຖາມເບິ່ງນຳກັນເນາະ. ມາຢ້ຽມເບິ່ງໄກ່ເບິ່ງກາເພິ່ນກ່ອນພີ່ນ້ອງເອີຍເນາະ. ໄກ່ກາຍັງຢູ່ບໍ່? ບໍ່ແມ່ນມັນຕາຍເບິດແລ້ວບໍ່ຈັກເນາະ. ອັນນີ້ກະແມ່ນບໍ່ຈັກອັນນີ້ພີ່ນ້ອງເອີຍເນາະ ເປັນລູກເປັນແມ່ເບິດແລ້ວ. ນັ່ງສະລຸສະລໍຢູ່. ສະບາຍດີລູກຫຼ້າ. ສະບາຍດີ ສະບາຍດີ. ໂອ້ຍ ນ້ອງຜົມຫຍອງເພິ່ນບໍ່ແມ່ນຫຍອງເດ້ບາດນີ້ພີ່ນ້ອງເອີຍ ເປັນສາວເດີນີ້ເນາະ. ສະບາຍດີປ້າລຸງຢູ່ອີ່ຫຼ້າ. ສະບາຍດີ. ແມ່ໄປໃສ? ແມ່ຢູ່ບໍ່? ແມ່ບໍ່ຢູ່ຊ້ຳ. ແມ່ໄປໃສລະ? ແມ່ໄປສອນ ຫາແນວກິນແລງເນາະ. ເພິ່ນໄປໄກບໍ່ລູກຫຼ້າ? ໄກ. ແລ້ວຊາດບາດນີ້ມາບໍ່ພໍ້ລາວຊ້ຳພີ່ນ້ອງເອີຍເນາະ. ໂອ້ຍ ນ້ອງໆເພິ່ນເອົານ້ອງຢູ່ເຮືອນ ສະລຸສະລໍຢູ່. ເອົ້າ ລາວບ່າວບໍ່ມີຫຍັງມາຝາກມື້ນີ້ ມີແຕ່ຂະໜົມ ຂະໜົມກັບນົມ. ລູກຫຼ້າ ເນາະ ພາປັນກັນກິນເດີບັດນີ້ເດີ. ອັນນີ້ ອັນນ້ອງຜົມຫຍອງເຈົ້າໄປເບິ່ງຢູ່ຫັ້ນມີເສື້ອເດີ. ເລືອກໃສ່ເບິ່ງຢູ່ກັບເອື້ອຍເຈົ້າ ໄປເບິ່ງຢູ່ພຸ້ນບໍ່? ນ້ອງແດນ ພີ່ນ້ອງເອີຍ ທາງນີ້ ສະບາຍດີລຸງນະ. ສະບາຍດີ. ອັນນີ້ບໍ່ຜູ້ເປັນຜົວເຈົ້ານະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມາພີ້ລູກ ພີ້ລູກ ມາພີ້ນ້ອງ ມານັ່ງຮຽງກັນເບິ່ງຢູ່. ເອີຍ ນ້ອຍເບິດສອງຄົນເລີຍ ພີ່ນ້ອງເອີຍເນາະ. ເອົ້າ ສະບາຍດີປ້າລຸງກ່ອນເນາະ. ສະບາຍດີພີ່ນ້ອງ. ໂອ້ຍ ຂໍຟັງສຽງຜູ້ເປັນຜົວນີ້ແຫຼະ ພີ່ນ້ອງເອີຍເນາະ. ຮູ້ຈັກລະບໍ່ ວ່າຮູ້ຈັກກັນຢູ່ບໍ່? ເຄີຍເຫັນບໍ່? ບໍ່ເຄີຍ. ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍ ເນາະ. ໂທ້ ພີ່ນ້ອງ ຢູ່ບ້ານໃດເຈົ້າ? ຢູ່ບ້ານໃດ? ບ້ານຫ້ວຍຫອກ. ບ້ານຫ້ວຍຫອກ. ໂອ້ ໂດຍ ຢູ່ບ້ານຫ້ວຍຫອກນີ້ເອງ ພີ່ນ້ອງເອີຍເນາະ. ຂໍໂທດເດີເນາະ ລະບ່າວຊື່ບ່າວຈັນເດີ. ເຈົ້າຊື່ແນວໃດກ່ອນນ້ອງລະ? ຊື່ກະເນີຍ ກະເນີຍ. ຕຸ້ຍເນີຍ. ກະເນີຍ. ໄອ້ຫຍັງກ່ອນນ້ອງ ເວົ້າໃໝ່ຢູ່. ຊື່ແນວໃດ ຊື່ລາວນະ? ຕະເນີຍ. ຕະເນີຍ. ອໍ ຊື່ຕະເນີຍ. ໂອ້ ນ້ອງຕະເນີຍເນາະ. ໂອ້ ນັ່ງໃກ້ກັນດີກວ່ານີ້ ນັ່ງມັນຫ່າງກັນໜ້ອຍໜຶ່ງ. ນັ່ງໃກ້ກັນໃຫ້ເບິ່ງແດ່ ໃຫ້ພີ່ໃຫ້ນ້ອງເພິ່ນເບິ່ງແດ່ເນາະ. ໂອ້ ອາຍຸເຈົ້າຈັກປີແລ້ວນ້ອງລະ? 17. 17 ປີ. ໂອ້ ກະທຳມະດາເນາະ 17 ປີເນາະ. ໂອ້ ໂດຍ 17 ປີ ພີ່ນ້ອງເອີຍ. ນ້ອງແດນເທົ່າໃດເກາະ? ບໍ່ຮູ້. ໄດ້ຍິນແມ່ເຈົ້າບອກວ່າ 13 ເນາະ ແມ່ນບໍ່? ປະມານນັ້ນເນາະ. 13 ປີກັບ 17 ປີກໍຫ່າງກັນບໍ່ຫຼາຍ. ເຈົ້າເປັນອ້າຍເພິ່ນ 4 ປີເນາະ. ອັນອ້າຍນ້ອງເຈົ້າມີຈັກຄົນນ້ອງຫຼ້າຢູ່? ພີ່ນ້ອງເຈົ້ານະ ພີ່ນ້ອງເຈົ້າຈັກຄົນ? ອ້າຍເຈົ້າ ນ້ອງເຈົ້າມີຈັກຄົນໃນເຮືອນເຈົ້າ? ຢູ່ເຮືອນ ຮະ? ຢູ່ເຮືອນນີ້ບໍ່? ຢູ່ບ້ານນະ? ຢູ່ບ້ານເຈົ້າພຸ້ນນະ. ປະມານຫົກຄົນ. ຫົກຄົນ. ເຈົ້າເປັນລູກທີເທົ່າໃດ? ອັນນ້ອງຫຼ້າບໍ່ ຫຼືວ່າຜູ້ໃຫຍ່ສຸດ? ໃຫ້ກົກເລີຍ. ໂດຍ. ຈີບກັນຈັກປີແລ້ວນ້ອງຫຼ້າ? ຈີບກັນນີ້ ອັນແຕ່ດົນເຕີບບໍ່ຈີບກັນ? ດົນແລ້ວ. ເບິ່ງກັນ ຈີບກັນແຕ່ດົນແລ້ວເນາະ. ໂດຍ. ເອົາ ມື້ນີ້ຄືໄດ້ມາພີ້ ແຕ່ບໍ່ໄດ້ເອົາມາສູ່ ເອົາເມືອເຮືອນບໍ່ ຫຼືວ່າມາສູ່ຢູ່ພີ້? ບໍ່. ພາມາຫຼິ້ນຊື່ໆບໍ່? ໂດຍ. ພາເພິ່ນມາຫຼິ້ນຫາແມ່ມື້ນີ້ເນາະ ມາຫຼິ້ນເຮືອນແມ່. ຂີ່ລົດຫຍັງມາລູກຫຼ້າ? ແມ່ນວ່າລົດເຈົ້າບໍ່? ແມ່ນແຫຼະ. ໂອ້ ຍັງວ່າມີລົດມີລາງຢູ່ເດ້ພີ່ນ້ອງເອີຍ ນ້ອງແດນເພິ່ນກໍໄດ້ເນາະ. ມື້ໃດບາດນີ້ຊິແຕ່ງກັນນ້ອງຫຼ້າ? ຮະ? ເອົ້າ ຜູ້ໃຫຍ່ເພິ່ນຍັງບໍ່ໄດ້ເວົ້າບໍ່ຊະ? ມີເງິນກ່ອນ. ມີເງິນກ່ອນເນາະ ປີໜ້າປີໃນພຸ້ນແຫຼະເນາະ. ແມ່ນແລ້ວ. ຢູ່ນຳກັນກ່ອນ. ຮູ້ຢູ່ບໍ່ຄ່າດອງຕົວເອງເທົ່າໃດນ້ອງຫຼ້າ? 15 ລ້ານ. 15 ລ້ານ. ເບິດຫັ້ນເລີຍບໍ່ 15 ລ້ານ ຫຼືວ່າມີງົວມີຄວາຍນຳ? ມີງົວມີຄວາຍນຳ. ຄວາຍ ງົວ ຄວາຍໂຕໜຶ່ງ ງົວໂຕໜຶ່ງ. ງົວ. ຄວາຍບໍ່ມີ ຄວາຍເນາະ. ງົວ ແລະ ໝູ. ມີງົວ ມີໝູ ໄກ່ ໄກ່ ແບ້. ໂອ້ ເປັນຮີດຢູ່ທາງພີ້ ເພິ່ນຊິມີຫຼາຍຢ່າງເນາະ. ໂດຍ. ແບ້ກໍມີ ໄກ່ກໍມີ ໝູກໍມີເນາະ ງົວກໍມີ. ປາດໂທ້ ອັນນັ້ນສ່ວນຕ່າງຫາກບໍ່ນ້ອງຫຼ້າ ຫຼືວ່າແລ້ວເບິດນຳ 15 ລ້ານນີ້? ຕ່າງຫາກ. ຕ່າງຫາກ. ໂອ້ຍ ລວມໆແລ້ວມັນກໍ 20 30 ພຸ້ນເດ້ນີ້ເນາະ. ໂດຍ. ໂດຍ ເຮືອນເຈົ້າຢູ່ໃສ? ຂ້ອຍວ່າບ້ານຫ້ວຍຫອກ ຂ້ອຍກໍເຂົ້າໄປຢູ່ເດ້. ຂ້ອຍໄປເຮັດເຮືອນໃຫ້ອັນນ້ອງອັນບ່າວສົມໃຈທີ່ລາວ ໃກ້ໆ ບ້ານສົມໃຈນັ້ນແຫຼະ. ໃກ້ໆກັນບໍ່? ໂດຍ. ໄປຄືບໍ່ເຄີຍເຫັນຈັກເທື່ອຊັ້ນດອກເນາະ ພີ່ນ້ອງເນາະ. ໂດຍ. ຢູ່ແຖວນັ້ນແຫຼະເນາະ. ໂດຍ. ເອົາເມືອເຮືອນບໍ່ ຫຼືວ່າເອົາມາພີ້ນ້ອງຫຼ້າ? ເມືອນຳເຮືອນຍ່າບໍ່? ເມືອເຮືອນຍ່າ. ໂດຍ. ເພາະວ່າຮີດຢູ່ພີ້ແຫຼະ ເພິ່ນຊິຖືກັນແບບເອົາເມືອເຮືອນເນາະ. ໂດຍ. ເອົາເອື້ອຍເພິ່ນເມືອແລ້ວ ກໍເພິ່ນຊິຢູ່ກັບຜູ້ໃດລະບາດນີ້ພີ່ນ້ອງເອີຍເນາະ. ມີແຕ່ນ້ອງອັນຫົວຍອງນີ້ແຫຼະ ກັບອັນເປັນຜູ້ໃຫຍ່ກວ່າໝູ່ບາດນີ້. ຄືບໍ່ພາກັນມາຢູ່ພີ້ລູກຫຼ້າ? ຄືບໍ່ພາກັນມາຢູ່ພີ້? ເພິ່ນກໍບໍ່ມີຜູ້ຊາຍຫັ້ນນະ. ບໍ່ໄດ້ບໍ່? ບໍ່ໄດ້. ພໍ່ແມ່ບໍ່ໃຫ້ມາເນາະ. ພີ່ນ້ອງເອີຍ ມາພົບພໍ້ນ້ອງແດນເພິ່ນມື້ນີ້ເນາະ. ແຕ່ເກົ່າເຫັນແຕ່ນ້ອງເພິ່ນຢູ່ເຮືອນ. ໄກ່ກາຍັງຢູ່ບໍ່ລູກຫຼ້າ? ເປັນຈັ່ງໃດລະ? ຍັງຢູ່ ແທ້ຢູ່ເນາະ. ອອກລູກອອກເຕົ້າເບິດແລ້ວແຕ່ລະໂຕ ພີ່ນ້ອງເອີຍ. ປາດໂທ້ ແຕ່ວ່າສວນຢູ່ນີ້ມັນ ເພິ່ນມ້າງແລ້ວເນາະ ບໍ່ມີນ້ຳຫົດເນາະ. ໂອ້ຍ ແມ່ເຈົ້າມາແລ້ວພຸ້ນ ພີ່ນ້ອງ ແມ່ນບໍ່? ເພິ່ນມາແຕ່ສອນເດ້ຫັ້ນ ພີ່ນ້ອງ. ອັນນັ້ນກໍເອື້ອຍເຈົ້າເນາະ ເອື້ອຍເພິ່ນກໍມານຳມື້ນີ້. ໂອ້ຍເນາະ ຮັກກັນແພງກັນເດີ ເບິ່ງແຍງກັນເດີ. ໂດຍ. ເນາະ ໃຫ້ເປັນຄອບເປັນຄົວໄດ້ນ້ອງຫຼ້າເດີເນາະ. ນ້ອງເພິ່ນຍັງນ້ອຍກະເບິ່ງເພິ່ນແດ່ເດີ ຝາກເບິ່ງນ້ອງເພິ່ນແດ່. ມີຫຍັງກະແບ່ງດິນກັນມາສູ່ກັນກິນທາງນີ້ກໍໄດ້ເນາະ ໄປຫາມາແວ່ເດີ. ໂດຍ. ເບິ່ງແຍງກັນ ອາຍຸບໍ່ສຳຄັນດອກພີ່ນ້ອງເອີຍ ເອົາກັນແຕ່ນ້ອຍກໍຂໍໃຫ້ຮັກໃຫ້ແພງກັນກໍພໍເນາະ. ໂດຍ. ຮັກແພງກັນໄວ້ເດີ. ໂດຍ. ນ້ອຍໆໜຶ່ງພີ່ນ້ອງເອີຍເນາະ ສອງຄົນ ເປັນ ໂອ້ຍ ເອື້ອຍເພິ່ນມາແລ້ວຜູ້ ພີ່ນ້ອງເອີຍເນາະ ໄດ້ໄປສັ່ງເດ້ມາກິນ. ໄດ້ປາ. ມາ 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 ໂອ້ຍ ເບິ່ງ ເບິ່ງຫັ້ນ ເບິ່ງ ເບິ່ງເນາະ. ໂອ້ໂຕ ໄປ ໂອ້ໂຕ ເນາະ ພໍໄດ້ແດງຢູ່ເດ້ເນາະ ພໍໄດ້ເອາະສູ່ລູກກິນມື້ແລງ. ຜູ້ເອື້ອຍເພິ່ນກໍມາເນາະ. ສະບາຍດີເດີທາງນັ້ນເດີ. ໄດ້ຢູ່ບໍ່ ເອື້ອຍເພິ່ນກໍຮ່ວມກັນນີ້ບໍ່ ຫຼືວ່າແຍກ? ແຍກກັນ. ຂອງອັນຕູ້ແມ່ເພິ່ນໄດ້ ໄດ້ບໍ່? ຊິພໍໆກັນນີ້ແຫຼະເນາະ ເບິ່ງເນາະ. ເຮົາໄດ້ແຫຼະ. ໂອ້ ຫຼາຍເດ້ຂອງລາວເນາະ ຫຼາຍກວ່າເຈົ້າອີກເດ້ນີ້. ອັນນີ້ອັນແມ່ດອງເຈົ້າບໍ່? ແມ່ນ. ແມ່ຂອງອັນ ອໍ ແມ່ຂອງຢູ່ພຽງນີ້. ຫຼືວ່າແມ່ອັນລູກເຂີຍນີ້ບໍ່ແມ່ນເນາະ? ບໍ່ແມ່ນ. ໂອ້ຍເນາະ ລູກສາວຜູ້ໃຫຍ່ສຸດກະເພິ່ນກໍເອົາໄປແລ້ວບາດນີ້ເນາະ. ຢູ່ກັບອັນນ້ອງຫົວຍອງເດ້ໃຫຍ່ສຸດບາດນີ້ເນາະ. ໂດຍ. ສະນັ້ນນ້ອງຫົວຍອງກໍເອົາອີກ ກໍບໍ່ມີໃຜແລ້ວບາດນີ້. ຍັງຢູ່. ຍັງແຕ່ຜູ້ນີ້. ຊິໄດ້ມາຢູ່ເຮືອນນີ້ສອງຄົນ ຜູ້ນ້ອຍໆນີ້ນີ້ເນາະ. ແມ່ນ. ຊິໄດ້ເອົາມາເຮືອນນີ້ ໃຫຍ່ໄວໆສະໂຕເດີ. ເອົາເມຍມາລ້ຽງແມ່ບາດນີ້ເນາະ. ຜົວບໍ່ໄດ້ມານຳບໍ່? ມາກັບແມ່. ເປັນຈັ່ງໃດແລ້ວ ອັນອາການທ້ອງໄສ້ດີແລ້ວບໍ່? ຜູ້ນີ້ບໍ່ ອັນທີ່ວ່ານ້ອງຫົວຍອງເພິ່ນ ອັນໄປເອົານ້ອງຊ່ອຍນະ? ແຕ່ເກົ່າເພິ່ນໄປນອນຢູ່ພຸ້ນບໍ່? ເນາະ ເນາະ ມາຖາມນ້ອງເພິ່ນເມື່ອກີ້ນີ້ເນາະ ວ່າເພິ່ນຊິແຕ່ງກັນຕອນໃດ ວ່າຢາກກິນໜັງງົວນຳເດ້ວ່າ. ລາວວ່າບໍ່ມີເງິນ. ບໍ່ມີເງິນແຕ່ງ. ໂອ້ ປີໃດເດ້ບາດນີ້ເນາະ ປີໜ້າປີໃນພຸ້ນບໍ່? ແມ່ນ. ອັນນີ້ ອ້າວ ຢ່າຍາດກັນ ຢ່າຍາດກັນເຮີ້ຍ. ເອົາລະ ເອົາລະ ໃຫ້ນ້ອງກ່ອນ ໃຫ້ນ້ອງກ່ອນ ດຽວລາວບ່າວໄປເອົາໃຫ້ອີກຢູ່ໃນລົດເດີ. ດຽວລາວບ່າວໄປເອົາໃຫ້ອີກ. ອັນນີ້ນະ ໄຫວ້ຂໍກັນຮຽບຮ້ອຍແລ້ວເນາະ. ມີແຕ່ລໍມື້ແຕ່ງເທົ່ານັ້ນບາດນີ້. ແມ່ນ. ໂອ້ ຢ່າລືມເດີ ຢ່າລືມຮອດນີ້ເດີ ຢາກມາເບິ່ງເດ້ເນາະ. ໄປຢູ່ ໄປເລື້ອຍຢູ່ບ້ານຫ້ວຍຫອກ ກໍບໍ່ໄດ້ເຫັນເພິ່ນຈັກເທື່ອເນາະ. ໄປເຮັດເຮືອນໃຫ້ອັນບ່າວສົມໃຈຢູ່ ຢູ່ຫັ້ນກະ ເຮືອນຫຼັງໜຶ່ງເນາະ. ຮັກແພງກັນເດີເນາະ ເປັນຄອບເປັນຄົວເດ້ ຕັ້ງມົກຕັ້ງໃຈເດີນ້ອງຫຼ້າກໍໄດ້ເນາະ. ເມືອຢູ່ພຸ້ນກໍອັນ ຢູ່ເຮືອນຍ່າບໍ່ ນອນນຳກັນບໍ່? ອັນແບບວ່າອັນອອກເຮືອນຕ່າງບໍ່? ຊຸມເຈົ້າຍັງຢູ່ໃນອັນນຳແມ່ຢູ່ບໍ່? ໂດຍ. ນຶກວ່າປຸກເຮືອນໃໝ່ ບໍ່ໄດ້ປຸກເນາະ. ຍັງບໍ່ມີເນາະ. ໂດຍ. ຄ່ອຍໆເຮັດໄປ ຄ່ອຍຫາ. ເຮັດອີ່ໄດ້ບັດນີ້ ຊິມີເຮືອນຫຼັງງາມໃຫ້ເມຍ ອັນໃຫ້ເມຍຢູ່ບັດນີ້ນ້ອງຫຼ້າເນາະ. ເພາະວ່າມັນຕ້ອງໄດ້ອອກເຮືອນເດ້ເນາະ ເມືອເນາະ ແມ່ນບໍ່? ໂດຍ. ມັນຢູ່ນຳກັນ ຢູ່ເຮືອນ ອັນເຮືອນແມ່ເພິ່ນຕ້ອງໃຫ້ອອກເຮືອນຕ່າງຢູ່ແລ້ວ ພີ່ນ້ອງເອີຍເນາະ. ໂອ້ຍ ສັກມື້ ສັກມື້ ດຽວຊິ ລາວບ່າວຊິໄປຕາມເບິ່ງເດີເນາະ ໄດ້ບໍ່? ໄດ້. ໄດ້ຢູ່ເນາະ. ດຽວຊິຕາມເຂົ້າໄປເບິ່ງເຮືອນຊຸມເຈົ້າເດີ. ທີ່ທາງໃດເນາະ ເປັນຈັ່ງໃດຊະ ຫ້ອງນ້ຳຫ້ອງໃນໃຊ້ຢູ່ບໍ່ເອື້ອຍ? ບໍ່. ຮະ? ບໍ່. ເອົ້າ ເຮັດໃຫ້ຍັງບໍ່ໃຊ້ຢູ່ບັດນີ້ເນາະ ມັນກໍຮ້າງແລ້ວຫັ້ນ ພີ່ນ້ອງເອີຍ ໜູກໍເຂົ້າຕັນທໍ່. ໂດຍໆ ເອົາ ລາວບ່າວ ອັນຂໍໄມຄືນແດ່ ດຽວໃຫ້ແມ່ນ້ອງເພິ່ນ ອັນພາໄປເບິ່ງຢູ່ເນາະ. ອັນ ມັນບໍ່ມີນ້ຳບໍ່? ຮະ? ຫ້ອງນ້ຳລະໂຊພົກ. ຍັງບໍ່ໄດ້ໃຊ້ຢູ່. ແມ່ນ. ຕັ້ງແຕ່ເຮັດນີ້ຍັງບໍ່ໄດ້ເຂົ້າຈັກເທື່ອບໍ່? ແມ່ນ. ຕາຍຄັກບາດນີ້ ພີ່ນ້ອງ ໜູແລ່ນເຂົ້າໄປຫ້ອງມັນເບິດແລ້ວອັນນັ້ນເນາະ. ໂອ້ຍ ນ້ຳບໍ່ມີ. ໂອ້ຍ ພໍມີແຕ່ໄວ້ອັນເຂົ້າຂອງໄວ້ຊື່ໆ. ເຮັດຈັ່ງໃດລະບາດນີ້ພີ່ນ້ອງ ມີແຕ່ເຂົ້າປ່າຄືເກົ່າ. ມັນບໍ່ມີນ້ຳເນາະ. ບໍ່ມີນ້ຳ ມີແຕ່ນ້ຳຫິ້ວເອົາໄກພຸ້ນນະ ມັນຍາກເນາະ. ຈັ່ງໃດລະບາດນີ້? ບໍ່ໄດ້ ວຽກໜັກ. ໄປຫາບໄປຫຍັງມາເພື່ອຊິຫາບມັນເນາະ. ໂອ້ ຍັງບໍ່ໄດ້ໃຊ້ຈັກທີເລີຍ ຕັ້ງແຕ່ເຮັດໃຫ້. ແມ່ນ. ຕາຍຄັກ. ຕົ້ນໝາກຫຸ່ງລາວກໍສຸດແລ້ວພີ່ນ້ອງເອີຍເນາະ. ໂອ້ຍ ຊິເບິດບຸນສ່ຳນີ້ບໍ່ລາວນີ້ພີ່ນ້ອງເອີຍ. ປູກໃໝ່ອີກແມ່ເອີຍເນາະ ປູກຮຽງກັນສອງຕົ້ນນີ້ໃຫ້ມັນຂຶ້ນອີກຫັ້ນເນາະ. ມີແຕ່ລູກເຂີຍບາດນີ້ເນາະ. ຈັ່ງພໍແລ້ວ ຈັ່ງວ່າງາມຂຶ້ນ ງາມຂຶ້ນ. ເພິ່ນໄດ້ອັນນະລູກ ເພິ່ນໄດ້ອັນເງິນຄ່າດອງນີ້ເອງ. ພໍໄດ້ຢູ່ເນາະ ພໍໄດ້ເພິ່ນໄຫວ້ມາຂໍ. ມີແຕ່ໃຫ້ເພິ່ນເປັນຝັ່ງເປັນຝາແຫຼະ ວ່າຊັ້ນຊະເນາະ. ເອົາເພິ່ນມາປຸກຢູ່ແຖວນີ້ບໍ່ໄດ້ບໍ່ ເຮືອນຊານ? ທີ່ເບິດແລ້ວຕິ ດິນເບິດແລ້ວ. ພໍໄດ້ມາຢູ່ນຳກັນເດ້ເນາະ ບໍ່ມີຜູ້ຊາຍຊ້ຳ ລາວກໍໄດ້ພີ່ນ້ອງເອີຍ ມີແຕ່ຜູ້ຍິງລູກກໍໄດ້. ກວ້າງບໍ່? ອໍ ມຸງຮົ້ວຫັ້ນຍາວໜ້ອຍພຸ້ນບໍ່? ແມ່ນ. ເພິ່ນຈະຂາຍເທົ່າໃດເດ້ເນາະ? ພໍ່ນີ້ບໍ່ ອັນເຮືອນຫຼັງນີ້ບໍ່? ແມ່ນ ພຸ້ນເຮືອນຫຼັງ. ໂອ້ ບ້ານອາໄລ. ເພິ່ນຢາກ ລາວຍ້າຍຢູ່ນີ້. ເພິ່ນຢາກຂາຍຢູ່ແມ່ນບໍ່? ໂອ້ ເອົາ ອັດໄວ້ ອັດໄວ້ຊັ້ນ ອັດໄວ້ເນາະ. ອັດໄວ້ເດີ. ໂອ້ຍເນາະ ແມ່ເພິ່ນກໍວ່າຊິເຈາະນ້ຳໃຫ້ຢູ່ພີ່ນ້ອງເອີຍ ຍັງບໍ່ທັນໄດ້ເຈາະຢູ່ເນາະ. ເຈາະພໍໄດ້ໃຫ້ໃຊ້ນຳກັນຢູ່ໝ່ອງຕົ້ນອັນນີ້ລາວນີ້. ຮົ້ວໃນນີ້ກໍມຸ່ນໄວ້ແລ້ວ ບໍ່ໄດ້ປູກ ບໍ່ໄດ້ປູກຕໍ່ແລ້ວເນາະ. ລະມ້າງແປນເອີດເຕີດພີ່ນ້ອງເອີຍ. ແຖວນີ້ກໍມີຫົວສີໄຄ. ໂທ້ ຢາກໄດ້ຢູ່ຫົວສີໄຄມາປູກຢູ່ໜອງເນາະ ພໍໄດ້ອັນນັ້ນ. ຄັນເມືອລະແວະເອົາ. ຢ່ອນເອົາບໍ່? ເວລາເຮົາ ຄຳເຮົາຂຸດນີ້ ເຮົາຢ່ອນເອົາບໍ່? ແລ້ວມັນກໍແຕກໃໝ່ໄປເລີຍເນາະ. ເອົາ ມື້ໜ້າກ່ອນ ບັດມື້ຊິເມືອກ່ອນເດີ. ຄຳນັ້ນກໍຢ່ອນໄວ້ໃຫ້ເດີ. ເພາະວ່າທາງບໍ່ຈັນມີໜອງສະ ເຮັດໜອງສະໃໝ່ ເຮັດຄັນຜາຍໃໝ່ ບໍ່ມີອັນ ບໍ່ມີແນວປູກ. ໂອ້ຍ ພີ່ນ້ອງເອີຍເນາະ. ຄອກໄກ່ເພິ່ນທາງນັ້ນເນາະ ຄອກໄກ່ ຄອກແບ້. ແບ້ກໍຍັງຢູ່ບໍ່ເອື້ອຍ? ແບ້ໝົດຕາຍແລ້ວ. ຕາຍເບິດແລ້ວ? ແມ່ນ. ໂອ້ ມັນເປັນຫຍັງເນາະ ມັນ ເປັນທ້ອງ. ອໍ ມັນແບບມັນທ້ອງເສຍນີ້ບໍ່? ແມ່ນ. ເພາະວ່າມັນ ຄອກມັນບໍ່ນັ້ນເດ້ເນາະ ຄອກມັນນ້ອຍໂພດ. ຄອກບໍ່ໄດ້ສະບາຍບໍ່? ແມ່ນ ຄອກມັນນ້ອຍແລ້ວມັນຢູ່ຍາກ ແລ້ວຍຸງກິນມັນ. ຕາຍເບິດກ້ຽງ ບໍ່ຍັງ. ແຕ່ວ່າໄກ່ນີ້ຫຼາຍຄືເກົ່າເນາະ. ໄກ່. ໂອ້ ເອີ້ນມາເບິ່ງຢູ່ ເອີ້ນມາ ເອີ້ນເກືອ ອັນເກືອຈັກໜ້ອຍໜຶ່ງຢູ່. ເອົາ ມີບໍ່ ມີເຂົ້າມາເກືອໃຫ້ເບິ່ງແດ່ເນາະ ໃຫ້ແມ່ເພິ່ນເບິ່ງແດ່. ບໍ່ມາຊ້ຳບໍ່ຈັກເນາະ ໄກ່ມັນອີ່ມເດ້. ບໍ່ມາແລ້ວ ປ່ອຍແລ້ວ. ລາວປ່ອຍລາວອັນນັ້ນພີ່ນ້ອງ. ຖືວ່າຖືກ ອັນ ຖືກຕຳລາຢູ່ ອັນ ໃຫ້ເພິ່ນລ້ຽງໄກ່ ເພາະວ່າໄກ່ມັນລ້ຽງງ່າຍເດ້ໄກ່ເນາະ. ເອີຍ ໂຫຍ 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 ອຶບ ອຶບ ກຸກ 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 ກຸກ. ໂອ້ ມີແຕ່ໄກ່ນ້ອຍເນາະ ຫຍາບໆ. ນັບຢູ່ບໍ່ ຄູ່ຢູ່ບໍ່ແຕ່ລະມື້ ຈື່ຢູ່ບໍ່ໄກ່ຕົວເອງເນາະ? ບໍ່ແມ່ນຫຼົງໄປເບິດແລ້ວບໍ່ຈັກ. ພຸ້ນເດ ອັນນັ້ນກໍແມ່ໜຶ່ງພຸ້ນ. ຍັງຢູ່ ຍັງຢູ່ ຍັງພໍໄດ້ ຍັງພໍໄດ້ແກ້ຢູ່ເນາະເອື້ອຍເນາະ ໄກ່ຍັງພໍນັ້ນຢູ່. ເວລາຂັດສົນເຂົ້າມາຄ້າງຄາມາ ພໍໄດ້ຊ່ອຍຢູ່ວ່າຊັ້ນ. ມັນຍັງບໍ່ມາ ມັນໄປໄກເລີຍ. ຍັງຫຼາຍຢູ່ບໍ່? ຍັງບໍ່ມາບໍ່ເບິດບໍ່? ສີ່ຫ້າຄົນບໍ່ໄດ້ມາ. ມັນກຳລັງເປັນ ກຳລັງເບາະເນາະ. ເອົາ ລ້ຽງ ລ້ຽງ ລ້ຽງຕໍ່ໄປ. ມັນໄປໄກແລ້ວ ມັນບໍ່ມາແລ້ວ. ໂທ້. ເຮືອນຊານເອື້ອຍເປັນຈັ່ງໃດເນາະ? ບໍ່ໄດ້ຮົ່ວບໍ່ໄດ້ຫຍັງບໍ່? ສະໝ້ອຍເນາະ ຟ້າລົມຝົນຕົກບໍ່ໄດ້ເຟືອນບໍ່ໄດ້ຫຍັງເນາະ. ງາມຄືເກົ່າພີ່ນ້ອງ ສະບາຍບັດນີ້ເລື່ອງເຮືອນເນາະ. ໄຟມີແລ້ວ ໄຟເນາະ. ໂທລະທັດເບິ່ງກໍມີແລ້ວ. ຍັງແຕ່ຜົວບໍ່? ຜົວຍັງບໍ່ມີຜົວເນາະ? ບໍ່ມີຜົວ. ຈະວ່າມີແລ້ວບໍ່ຈັກອັນນີ້. ບໍ່ມີ. ຍັງຢູ່ ຍັງຢູ່. ແລ້ວຢູ່ນຳລູກນຳເຕົ້ານີ້ເນາະ ເບິ່ງລູກນ້ອຍນີ້ແຫຼະ. ເບິ່ງຢູ່ຫັ້ນ ໃຊ້ໄດ້ບໍ່? ທາງເອື້ອຍນ້ຳຝົນເພິ່ນຝາກມາໃຫ້ພີ່ນ້ອງ ຝາກ ບໍ່ຈັນກໍເລີຍແບ່ງໃຫ້ເພິ່ນເນາະ. ໃຊ້ເປັນຢູ່ບໍ່? ເນາະ ພໍດີເດ້ຫະ. ລອງອີກໂຍ ເບິ່ງໂຍ ເລືອກເບິ່ງອີກໂຍ ມີຈັກໂຕ? ໃຫ້ເຈົ້າຖົງໜຶ່ງ. ປັນເອື້ອຍໃສ່ນຳເດີ ເອື້ອຍນ້ອງແດນເດີ ຄຳວ່ານ້ອງແດນໃສ່ໄດ້. ເຮັດຊຸດນອນ ມີແຕ່ຊຸດນອນ ຊຸດນອນບໍ່ໄດ້ນອນແລ້ວບາດນີ້. ນີ້ ເອົາໄວ້ໃສ່ນອນເດີ. ເລືອກເບິ່ງໂຍ ມີຈັກໂຕເພິ່ນເອົາໃຫ້. ມັນຢາກປຽກແດ່ ເອົາໄວ້ຊັກໄວ້ຕາກເອົາເດີ. ນີ້ໃສ່ໄດ້ຢູ່ ພໍດີນ້ອງຫົວຫຍອງເລີຍ ແຕ່ລະໂຕ ປັນກັນໃສ່ເດີ. ມີແຕ່ເສື້ອຍາວໆ. ນີ້ ເອົາໃຫ້ນ້ອງເພິ່ນເລືອກນຳກ່ອນ ເອົາຂະໜົມມາເພີ່ມໃຫ້ເພິ່ນອີກກ່ອນ. ນີ້ແຫຼະ ເຮືອນຊານຂອງລາວກະຍັງງາມຄືເກົ່າເນາະ ບໍ່ໄດ້ຫຼ້າບໍ່ໄດ້ລົງຄືເກົ່າພີ່ນ້ອງເອີຍເນາະ. ກະມີແຕ່ບັນໄດນີ້ແຫຼະ ຫາກບໍ່ເປັນຫຍັງດອກ ສ່ຳນີ້ກະໄດ້ແລ້ວພີ່ນ້ອງເອີຍເນາະ. ລະດູຝົນມັນກະປະມານ 2 ເດືອນ 3 ເດືອນ ຜັດປ່ຽນກັນໄປນີ້ແຫຼະເນາະ. ໂອ້ຍ ພີ່ນ້ອງເອີຍເນາະ ນ້ອງເພິ່ນກະມີຜົວມີເມຍແລ້ວ ອາຍຸ 17 ປີ ຜູ້ເປັນຜົວເນາະ ນ້ອຍໆໜຶ່ງພີ່ນ້ອງເອີຍເນາະ ເປັນຝັ່ງເປັນຝາເດີ ອີ່ຫຼ້າເອີຍເນາະ. ເອົາກັນແຕ່ນ້ອຍແຕ່ນ້ອຍດີເດ້ພີ່ນ້ອງເອີຍ. ລູກຫຼ້າ ປັນກັນອີກເດີ ປັນກັນອີກ ເອົາ ປັນກັນກິນ. ລາວວ່າບໍ່ໄດ້ມີຫຍັງມາຝາກ ມີແຕ່ອັນຂະໜົມສອງສາມຫໍ່ເນາະ. ມື້ໜ້າ ອັນລາວວ່າເມືອ ລາວວ່າຊິມາຢ້ຽມໃໝ່ເດີ ມາຫຼິ້ນນຳໃໝ່ອີກ ມື້ອື່ນມື້ຮືຊິເມືອ. ເມືອເອົາ. ເອົາ ພີ່ນ້ອງເອີຍ ຢ້ານປີນີ້ຢ້ານບໍ່ໄດ້ແຕ່ງດອກປີນີ້ເນາະ. ແມ່ນ ບໍ່ມີເງິນແລ້ວ. ຫາເງິນເດີ ຫາເງິນນຳກັນເດີ ສອງຄົນຊຸມເຈົ້າ ຫາເງິນແຕ່ງກັນເອງແລ້ວເນາະ. ນີ້ໄດ້ຊະ ໃຫ້ແຕ່ຜູ້ເອີຍມາຫາເງິນ. ມີງານຫຍັງຊະນ້ອງ? ອັນຊຸມເຈົ້າເຮັດງານຫຍັງແຕ່ລະມື້? ບໍ່ໄດ້ເຮັດວຽກບໍ່? ອໍ ບໍ່ມີວຽກເຮັດຊ້ຳ. ແລ້ວແຫຼະ ສະບາດນີ້ຊິມີເງິນແຕ່ງເມຍຢູ່ບໍ່ບາດນີ້? ມີແຕ່ຊິພາກັນກັບບາດນີ້ເນາະ ຄ່ຳເນາະ. ເອົາ ເດີນທາງປອດໄພເດີນ້ອງເດີ ຮັກແພງກັນເດີ ຝາກເບິ່ງນ້ອງເພິ່ນນີ້ເດີ. ຍັງນ້ອຍກໍຍັງບໍ່ຟ້າວເອົາລູກກະຢ່າແຫຼະເນາະ. ໃຫ້ໃຫຍ່ອີກຈັກໜ້ອຍກ່ອນ ຍັງເລືອດບໍ່ພໍເພິ່ນເດ້ ບໍ່ເຫັນບໍ່ ນ້ອງງາມ ເລືອດບໍ່ພໍເນາະ. ໃຫ້ໃຫຍ່ຂຶ້ນຈັກໜ້ອຍກ່ອນ ຍັງເອົາ ຢູ່ນຳກັນຈັກປີສອງປີກ່ອນເດີ ຍິນບໍ່? ເອົ້າ ອັນ ດຽວເຮົາຂຶ້ນໄປພຸ້ນຕໍ່ກ່ອນ ບາດນີ້ຊິເມືອ ຊິມາຢ້ຽມໃໝ່ເດີເອື້ອຍເດີ. ໂອ້ຍ ງາມຂຶ້ນເດີເນາະ ແກ້ມແດງໄປລອຍຢູ່ດຽວນີ້ເນາະ. ງາມຂຶ້ນ ງາມຂຶ້ນເດ້ນີ້ ບໍ່ແມ່ນມີຄົນຮັກແລ້ວບໍ່ຈັກອັນນີ້. ງາມ ມາຈັກຫຼໍ. ເອີຍ ໂດຍ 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 ໄປເນາະ ໄປກ່ອນ ໄປປ້າກ່ອນລູກຫຼ້າ ບາຍບາຍຢູ່ ບາຍບາຍ. ໄດ້ກິນຂະໜົມແລ້ວເວົ້ານຳກັນເລີຍ ແລ້ວ ແລ້ວແບບນີ້ເນາະ ບໍ່ເອົາມາໃຫ້ເດີມື້ໜ້າເດີ. ໄປ ໄປ ໄປເນາະ ໂອເຄ ໄປ ມື້ໜ້າຊິແວະເຂົ້າມາດິນນຳເພິ່ນໃໝ່ອີກ ພີ່ນ້ອງເອີຍ ມາຢ້ຽມມາຢາມກ່ອນ ລອບນີ້ເນາະ. ເອົາ ມື້ໜ້າກະນຳສະເໜີການເອົາລູກເອົາຜົວເພິ່ນລອບນີ້ ພີ່ນ້ອງເນາະ ກະຖືວ່າ ເອົາກັນແຕ່ນ້ອຍສົມຄວນເນາະ ແຕ່ວ່າກະເບິ່ງເພິ່ນນັ້ນແຫຼະພີ່ນ້ອງເນາະ ນ້ອຍກໍບາງເທື່ອກໍນ້ອຍສ້າງນ້ອຍສາກໍມີເນາະ ແຕ່ສ່ວນຫຼາຍຢູ່ທາງນີ້ມັນບໍ່ຄ່ອຍມີວຽກງານ ແລ້ວກໍຊິເຮັດໃຫ້ຄອບຄົວກໍຂັດສົນ ຄືລາວເວົ້ານີ້ແຫຼະເນາະ ບໍ່ມີເງິນແຕ່ງວ່າຊັ້ນພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ໄດ້ໃຊ້ພີ່ນ້ອງເອີຍເນາະ ລາວກໍຈັກຊິວ່າຈັ່ງໃດ ໃຊ້ປ່າໃຊ້ໜອງຄືເກົ່າ ເພາະວ່ານ້ຳມັນບໍ່ມີ ມັນລຳບາກ ຫາບມາແຕ່ໄກແຕ່ພຸ້ນແລ້ວ ມັນຢູ່ຍາກວ່າຊັ້ນຊະພີ່ນ້ອງເອີຍ. ກັບນ້ຳກໍແບບຈຳກັດແດ່ ເພາະວ່າໃຊ້ຫຼາຍຄົນ ມັນເປັນຂອງສ່ວນລວມນະ ກໍເລີຍຍາກເນາະ ປູກຫັ້ນປູກນີ້ກໍລຳບາກວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍນຳສະເໜີຄລິບນີ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ຂອບບຸນຂອບຄຸນໝົດສູ່ຜູ້ສູ່ຄົນເດີ ທີ່ເຂົ້າຮັບເຂົ້າຊົມຈົນຈົບພີ່ນ້ອງເອີຍເນາະ. ທີ່ບໍ່ຫຼົງບໍ່ລືມຍັງຈື່ຈຳກັນໄດ້ຢູ່ບໍ່ເນາະ ກັບຄອບຄົວຂອງນ້ອງຫົວຍອງພີ່ນ້ອງເອີຍ ແມ່ນ້ອງຫົວຍອງ ທາງເອື້ອຍແຍງເນາະ ພີ່ນ້ອງເນາະ. ກະເປັນເຮືອນຊານທີ່ໄດ້ແມ່ໃຈດີເນາະ ແມ່ວັນສຸລິເພັດນີ້ແຫຼະພີ່ນ້ອງເອີຍ ປູກຝັງສ້າງບ້ານເຮືອນຫຼັງນີ້ ຜູ້ໜຶ່ງຜູ້ດຽວຈົນແລ້ວຈົນທົ່ວ ເຮືອນເພິ່ນກໍໄດ້ເບິດແສນກວ່າພຸ້ນແຫຼະນີ້ພີ່ນ້ອງເອີຍເນາະ 120,000 130,000 ພຸ້ນແຫຼະເນາະ. ໄລ່ລວມໆເບິດທັງເບິດທັງມວນນີ້ນະພີ່ນ້ອງເອີຍເນາະ. ຈັ່ງໃດກໍດີອົກດີໃຈນຳເພິ່ນເນາະ ມີແຕ່ໃຫ້ເພິ່ນໃຊ້ຊີວິດຄອບຄົວຕໍ່ໄປພີ່ນ້ອງ. ສຳລັບຄລິບນີ້ໄປແລ້ວ.